ໃນການດຳເນີນກອງປະຊຸມສະໄໝສາມັນເທື່ອທີ 5 ຂອງສະພາປະຊາຊົນແຂວງສະຫວັນນະເຂດ ຊຸດທີ 1 ໃນຕອນບ່າຍວັນທີ 31 ກໍລະກົດ 2018 ນີ້ ແມ່ນໄດ້ມີພາກສ່ວນສານ, ໄອຍະການ ແລະ ປ້ອງກັນຄວາມສະຫງົບແຂວງສະຫວັນນະເຂດ ໄດ້ຂຶ້ນຊີ້ແຈງຫຼາຍປະເດັນທີ່ສັງຄົມໃຫ້ຄວາມສົນໃຈ. ມີຫຼາຍບັນຫາຂອງພໍ່ແມ່ປະຊາຊົນທີ່ໄດ້ຖືກນຳມາພິຈາລະນາໃນກອງປະຊຸມຄັ້ງນີ້. ຫຼາຍພາກສ່ວນທີ່ກ່ຽວຂ້ອງຕ່າງກໍໄດ້ຊີ້ແຈງຕໍ່ຂໍ້ຂ້ອງໃຈ ແລະ ໃນນີ້ມູນຄ່າການເຮັດບັດປະຈຳຕົວ ແລະ ສຳມະໂນຄົວ ຄືບັນຫາທີ່ໄດ້ຍົກມາເປັນປະເດັນອີກເທື່ອໜຶ່ງໃນກອງປະຊຸມ ຫຼັງຈາກທີ່ໄດ້ມີຫາງສຽງຈາກສັງຄົມ. ແລະ ບັນຫາທີສອງ ກ່ຽວກັບການເຮັດບັດປະຊາຊົນນີ້ ມັນເກີນກຳນົດກົດເກນ ເກີນຂອບເຂດ. ຕາມທຳມະດາບັດປະຈຳຕົວນີ້ ພວກຂ້າພະເຈົ້າໄດ້ເຮັດຢູ່ຫຼັກ 8 ກໍໄດ້ຕິດປະກາດ 35,000 ກີບ ແລ່ນປະເຈີຢູ່ຫັ້ນແລ້ວເນາະ. ແຕ່ໃນຕົວຈິງນະ ພໍ່ແມ່ປະຊາຊົນເອົາໄປເຮັດ ມັນເກີນ. ແຕ່ຖືກແທ້ ຂ້າພະເຈົ້າໄດ້ຕິດປະກາດຕາມລັດຖະບັນຍັດ 003 ນັ້ນ ຄ່າບໍລິການນີ້ 33,000 ກີບນະ ຄ່າທຳນຽມ 2,000 ກີບ. ໃນປັດຈຸບັນນີ້ ທາງສາຍຕັ້ງໄດ້ປັບປຸງໃໝ່ ຕ້ອງໃສ່ສົບໃສ່ຫຍັງເຂົ້າ 5,000 ກີບ ລວມເປັນ 40,000 ກີບ. ຈັ່ງຊັ້ນການເຮັດບັດປະຈຳຕົວນີ້ ຖືກແທ້ໆ ຕາມທາງລັດຖະບານ ທາງການພວກເຮົາວາງອອກໄດ້ 40,000 ກີບຕໍ່ບັດຕໍ່ຄົນ. ແຕ່ໃນຕົວຈິງບັນດາທ່ານໄປເຮັດນີ້ ໂຕນີ້ຂ້າພະເຈົ້າຂໍກວດກາຄືນ ແລະ ພວກຂ້າພະເຈົ້າກໍບໍ່ເຊື່ອໝັ້ນວ່າອ້າຍນ້ອງເຮົາຈະບໍ່ມີຄືບັນດາທ່ານ ເຊື່ອວ່າຈະມີ. ໂຕນີ້ຂ້າພະເຈົ້າກໍໄດ້ມີການກວດກາ ແລະ ກໍພວມຢູ່ໃນໄລຍະການກວດກາ ຈະໄດ້ປັບປຸງອັນບ່ອນລາຍຮັບປະຕູດຽວນີ້ນະ ຈະໄດ້ຮັບປັບປຸງ ເພາະວ່າມັນກໍມີຫາງສຽງ. ໂຕນີ້ຂ້າພະເຈົ້າກໍຮັບ ແລະ ໄປປັບປຸງ ຈະຖືກແທ້ນະ 40,000 ກີບເນາະ. ບາດນີ້ຕໍ່ເຮັດບັດສຳມະໂນຄົວ ເຮັດບັດສຳມະໂນຄົວນີ້ກໍມີຫາງສຽງຫຼາຍບ່ອນກໍເກັບບໍ່ທໍ່ກັນ ແລ້ວກໍແພງແຕກຕ່າງກັນ. ອັນນີ້ຄວາມເປັນຈິງໃນເລື່ອງບັດປະຈຳຕົວນີ້ ຮ່າງນ້ອຍຮ່າງໃຫຍ່ ປຶ້ມສຳມະໂນຄົວ ໂດຍແມ່ນລວມສູນກະຊວງປ້ອງກັນຄວາມສະຫງົບເປັນຜູ້ຜະລິດອອກມາ ຮ່າງນ້ອຍຮ່າງໃຫຍ່ ປຶ້ມ ແລ້ວກໍວາງລາຄາໃຫ້ພວກເຮົາ ປຶ້ມສຳມະໂນຄົວຫົວໜຶ່ງ 6,000 ກີບ, ປຶ້ມແຈ້ງຄົນມີໜ້າ 6,000 ກີບ, ປຶ້ມທະບຽນ 6,000 ກີບ, ປຶ້ມອະນຸຍາດ 5,000 ກີບ ກໍຢູ່ໃນລະດັບນີ້. ອັນນີ້ແມ່ນລາຄາກາງ ລາຄາກະຊວງຕົກລົງ ແລະ ແຂວງເຮົາກໍເວົ້າໃນນີ້. ແຕ່ວ່າເວລາພາກໄປປະຕິບັດຕົວຈິງຢູ່ບັນດາເມືອງຕ່າງໆ ທີ່ຫ່າງໄກສອກຫຼີກ ມີການໝູນໃຊ້ ແລະ ຈະແຕກຕ່າງກັນ. ຍົກຕົວຢ່າງຄືເມືອງໄກສອນນີ້ ຈາກ 6,000 ກີບ ເພິ່ນເກັບ 15,000 ກີບ. ປຶ້ມຄົນມີໜ້າກໍ 15,000 ກີບ, ທະບຽນປະຫວັດຄອບຄົວກໍເກັບ 15,000 ກີບ, ຖ່າຍຮູບ 25,000 ກີບ. ບາດນີ້ເມືອງພະລານໄຊເພິ່ນກໍເກັບ 25,000 ກີບ. ອັນນີ້ກໍຂໍເວົ້າຄວາມຈິງຍົກຂຶ້ນມາໄດ໋. ໂຕນີ້ນະ ຜ່ານການທາບທາມແຕ່ລະເມືອງຫັ້ນເກັບຕ່າງກັນ. ກໍຍ້ອນວ່າເງື່ອນໄຂຂອງເມືອງ, ງົບປະມານຂອງແຂວງກໍບໍ່ມີ, ຂອງເມືອງກໍບໍ່ມີ, ພາຫະນະການໃຊ້ຈ່າຍຄວາມຫຍຸ້ງຍາກແຕກຕ່າງກັນ. ລະເມືອງເຂົາລະໝູນໃຊ້, ບາງເມືອງກໍມີມະຕິຕົກລົງຂອງຄະນະພັກເມືອງເຊັນຄັກແນ່ ຫຼືກອງບັນຊາການເຊັນຄັກແນ່. ຕໍ່ບັນຫາດັ່ງກ່າວນີ້ ຂ້າພະເຈົ້າກໍປະຊຸມກັນຈະໄດ້ຄົ້ນຄວ້າລາຄາກາງແນວນີ້, ບັນດາເມືອງຫ່າງໄກສອກຫຼີກ, ບັນດາເມືອງຈະໄດ້ແຈ້ງເອກະພາບທົ່ວກັນ. ເພາະວ່າຫຼາຍເມືອງທີ່ຫ່າງໄກສອກຫຼີກຊົນເຜົ່ານີ້ບໍ່ທັນມີປຶ້ມສຳມະໂນຄົວ, ບໍ່ມີບັດປະຈຳຕົວ ຍ້ອນເຂົາບໍ່ມີເງິນ. ເພາະວ່າຖ່າຍຮູບນີ້ຜູ້ໜຶ່ງ 25,000 ກີບ, ຖ້າວ່າຄອບຄົວໄດ້ຫຼາຍຄົນມັນກໍເພີ່ມຂຶ້ນເດ້. ແມ່ນຄືຄວາມບັນດາທ່ານເວົ້າແທ້ໃດ໋ໂຕນີ້ນະ. ກ່ຽວກັບບັນຫາປຶ້ມສຳມະໂນຄົວ. ນັ້ນກໍແມ່ນການຊີ້ແຈງຂໍ້ຂ້ອງໃຈຢ່າງຈະແຈ້ງຕໍ່ກັບປະເດັນການເຮັດບັດປະຈຳຕົວ ແລະ ການເຮັດສຳມະໂນຄົວ ໂດຍທ່ານພັນເອກ ຄຳພົນ ສີຫາປັນຍາ ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງສະຫວັນນະເຂດ. ວິລະພົງ ເທບໂພ ຖ່າຍພາບ, ວິໄລສອນ ລິດສຸນທອນ ລາຍງານຈາກຫໍວັດທະນະທຳໄກສອນພົມວິຫານ ແຂວງສະຫວັນນະເຂດ.